ຫຍັງ ບໍ່ແມ່ນບໍ່ ຕົວໃຫຍ່ຢູ່ ບໍ່ ຂອງນີ້ ຫ້ອງເດ້ຊະ ຫ້ອງຕົວນີ້ ເອົາຢູ່ນີ້ເນາະ ຕົວນີ້ກໍປິດຕົວນີ້ ເອົາຫ້ອງດຽວເນາະ ບໍ່ໄດ້ໃສ່ວົງກົມ ໃສ່ແຕ່ບລັອກແກ້ວຕົວນີ້ ກະໂອເຄຢູ່ ບລັອກແກ້ວ ເອົາສີ່ ເອົາສາມແກັດກໍໄດ້ ລວມເບິດທັງເຮືອນນີ້ບໍ່? ບໍ່ ໃສ່ຫ້ອງສະເພາະຫ້ອງດຽວ ໂອ້ ຊິເອົາໂປ່ງຢ້ຽມໃສ່ບໍ່? ອັນນີ້ ແມ່ນ ໂປ່ງຢ້ຽມເຫລອ? ໂປ່ງຢ້ຽມກັບບລັອກແກ້ວຈະໄດ້ງາມ ໃສ່ ໃຫ້ອັນນັ້ນ ຖາມ FC ເດີ ເດີນທາງບໍ່ຈິດ ລະຫວ່າງບລັອກແກ້ວສາມແກັດກັບວົງກົບໂປ່ງຢ້ຽມ ເອົາຕົວໃດດີເນາະ ເອົາຕົວໃດງາມ ເບິ່ງ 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 ໃສ່ບລັອກແກ້ວງາມ ສາມແກັດ ເດີ ຄິດເບິ່ງກ່ອນພີ່ນ້ອງ ສີສັນເຮືອນມັນຊິ ປະຕູໃຫຍ່ເຂົ້ານີ້ ເຂົ້ານີ້ນະ ຊິເປັນສອງຫ້ອງນີ້ເປັນຫ້ອງໂຖງ ແລ້ວຫ້ອງນີ້ເປັນຫ້ອງນອນ ປະຕູໃຫຍ່ຢູ່ນີ້ເນາະ ຫ້ອງນີ້ຊິເປັນຫ້ອງນອນ ບໍ່ ມັນເປັນຫ້ອງນອນຢູ່ແລ້ວເນາະ ບໍ່ ມັນກໍໄດ້ມັ້ງ ໃສ່ບໍ່ປະຕູເນາະ ປະຕູໃສ່ບລັອກແກ້ວ ເນາະ ບລັອກແກ້ວຫ້ອງກໍງາມ ໂປ່ງຢ້ຽມກໍໃສ່ທາງນັ້ນເອົາ ສາມແກັດ ໃສ່ແຕ່ໂປ່ງຢ້ຽມ ຄືເກົ່າເຊັ່ນເດີມເດີ ພໍ່ແມ່ພີ່ນ້ອງ FC ຕໍ່ຢູ່ທີ່ EP 2 ສຳລັບມື້ນີ້ເດີ ພໍ່ແມ່ພີ່ນ້ອງເນາະ ມື້ເຂົ້າພັນສາລາພະເຈົ້າໄດ໋ ມື້ນີ້ກໍໄດ້ເນາະ ກາບທັກທາຍສະບາຍດີເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ບຸນວາສະໜາມີເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍໃຫ້ເນາະ ພີ່ນ້ອງເນາະ ພໍດີ ອັນນ່າ ແລ້ວພາຍໃນມື້ເຂົ້າພັນສາເລີຍ ແຕ່ວ່າມື້ຍຸກມື້ຍໍນະກ່ອນຢູ່ພີ່ນ້ອງເອີຍ ໂອ້ ຈັ່ງວ່າດີໃຈນຳ ຕໍ່ໄປມີນັ້ນມີນີ້ເນາະ ມີອຸປະກອນເລັກໆນ້ອຍໆ ເຮົາຊ່ອຍຊື້ກັນມາ ມັນກະ ອັນນ່າ ເຮັດໄປເລື້ອຍໆໄດ້ເນາະ ພີ່ນ້ອງເນາະ ໂອ້ ມີແຜນການຊິເອົາອັນນ່າ ລຽງບລັອກເດີບາດນີ້ເນາະ ພີ່ນ້ອງເນາະ ເອົາໃຫ້ແລ້ວມື້ນີ້ເລີຍບໍ່ມື້ນີ້ ຫຼືວ່າເຮຊາຍເຮົາເບິດເດ້ນີ້ເນາະ ເຮັດໄດ້ບໍ່ນີ້ ໄດ້ແຕ່ນີ້ບໍ່ນີ້? ຍັງສົມໄດ້ຢູ່ສອບໜຶ່ງ ຍັງປະສົມໄດ້ອີກສອບໜຶ່ງເນາະ ໄປຮອດໃສລະ ເບິ່ງໄປເນາະ ໄດ້ສ່ຳໃດເອົາສ່ຳນັ້ນເນາະ ໄດ້ສ່ຳໃດເອົາສ່ຳນັ້ນ ພໍ່ແມ່ພີ່ນ້ອງເອີຍ ທາງບ່າວຄຳຫຼ້າກໍກຳລັງເຮັດຊ່ອຍຢູ່ ທາງນີ້ຂຸດຮ່ອງບ່ອນຊິກໍ່ຄານນີ້ແຫຼະນີ້ເນາະ ໂອ້ ບໍ່ທຳມະດາ ເລື່ອງ ພີ່ນ້ອງເອີຍເນາະ ແຮ່ຊາຍ ກໍ່ແອວ ກໍ່ແອວ ເທຄານ ບາດນີ້ກະເປັນຫຼັງຄາ ບາດນີ້ເນາະ ຫຼັງຄານີ້ເດີ ພໍ່ແມ່ພີ່ນ້ອງເດີ ອັນນີ້ນະຄືຍັງບໍ່ທັນມີງົບເນາະ ພີ່ນ້ອງເນາະ ໃນເລື່ອງຫຼັງຄາ ຫຼັງຄານີ້ແຫຼະ ຍັງບໍ່ທັນໄດ້ຮູ້ງົບປະມານເທົ່າໃດເນາະ ກະເບິ່ງໄປເນາະ ພີ່ນ້ອງເອີຍ ຂຸດໄວ້ເບິດແລ້ວນີ້ເນາະ ຊິຈົ່ງຂ້າງໃດໄວ້ນະ ຊ່າງແກ້ວ? ໜ້າບ້ານນະ ຊິຈົ່ງຫ້ອງນີ້ຫຼືວ່າຫ້ອງນີ້? ຫ້ອງນີ້ ຊິຈົ່ງຫ້ອງນີ້ບໍ່? ໂອ້ ຂຶ້ນຫ້ອງນີ້ເດ້ ຂຶ້ນຫ້ອງນີ້ເນາະ ເອົາຈົ່ງໄວ້ນີ້ເນາະ ຫ້ອງນີ້ແລ້ວເຈົ້າກໍ່ຕັນໄວ້ພຸ້ນ ຕົວນີ້ກໍ່ຕັນໄວ້ເນາະ ປະຕູໃສ່ໃນນີ້ເນາະ ປະຕູໃສ່ ເຮັດປະຕູສອງຫ້ອງບໍ່? ປະຕູຄືປະຕູຢູ່ນີ້ ປະຕູໃບໜຶ່ງ ປະຕູໃຫຍ່ເດ້ຊະ ປະຕູໃຫຍ່ເດ້ ປະຕູໃຫຍ່ ບໍ່ແມ່ນບໍ່ ປະຕູໃຫຍ່ຢູ່ ບໍ່ ຂອງນີ້ ຫ້ອງເດ້ຊະ ຫ້ອງຕົວນີ້ ເອົາຢູ່ນີ້ເນາະ ຕົວນີ້ກໍ່ປິດຕົວນີ້ ເອົາຫ້ອງດຽວເນາະ ບໍ່ໄດ້ໃສ່ວົງກົມ ໃສ່ແຕ່ບລັອກແກ້ວຕົວນີ້ ກະໂອເຄຢູ່ ບົກແກ້ວ ເອົາສີ່ ເອົາສາມແກັດກໍໄດ້. ລວມເບິດທັງເຮືອນນີ້ບໍ່? ບໍ່ ໃສ່ຫ້ອງສະເພາະຫ້ອງດຽວ. ໂອ້ ວ່າຊິເອົາໂປ່ງຢ້ຽມໃສ່ບໍ່? ອັນນີ້ ແມ່ນ ໂປ່ງຢ້ຽມເຫລອ? ໂປ່ງຢ້ຽມກັບບົກແກ້ວຈະໄດ້ງາມ ໃສ່ໃຫ້ອັນນັ້ນ ຖາມ FC ເດີ ເດີນທາງບໍ່ຈິດ ລະຫວ່າງບົກແກ້ວສາມແກັດກັບໂປ່ງຢ້ຽມ ເອົາຕົວໃດດີເນາະ ເອົາຕົວໃດງາມ? ເບິ່ງ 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 ໃສ່ບົກແກ້ວງາມ ສາມແກັດ ເດີ ຄິດເບິ່ງກ່ອນພີ່ນ້ອງ. ສີສັນເຮືອນມັນຊິ ປະຕູໃຫຍ່ເຂົ້ານີ້ ເຂົ້ານີ້ນະ ຊິເປັນສອງຫ້ອງນີ້ເປັນຫ້ອງໂຖງ ແລ້ວຫ້ອງນີ້ເປັນຫ້ອງນອນ. ປະຕູໃຫຍ່ຢູ່ນີ້ເນາະ. ຫ້ອງນີ້ຊິເປັນຫ້ອງນອນ. ບໍ່ ມັນເປັນຫ້ອງນອນຢູ່ແລ້ວເນາະ ບໍ່ ມັນກໍໄດ້ມັ້ງ ໃສ່ບໍ່ປະຕູເນາະ. ປະຕູໃສ່ບົກແກ້ວ ເນາະ ບົກແກ້ວຫ້ອງກໍງາມ. ໂປ່ງຢ້ຽມກໍໃສ່ທາງນັ້ນເອົາ ໃສ່ສາມແກັດ ເອີ ໃສ່ແຕ່ໂປ່ງຢ້ຽມ ເພາະວ່າເຮົາເປີດມານີ້ກໍເປັນຫ້ອງໂຖງຢູ່ແລ້ວພີ່ນ້ອງເອີຍເນາະ. ເອີ ມັນໄດ້ໃສ່ປະຕູ ຫ້ອງໂຖງມັນ ເຈົ້າວ່າຈະເຮັດສອງຫ້ອງ ສອງຫ້ອງຫຼວງເລີຍ. ເບິ່ງດູ ເວລາຂຶ້ນເຮືອນກະ ຄົນຫຼາຍແດ່ເນາະ ຄົນແຂກຄົນກະນັ່ງທີ່ເຕັມທີ່ ເອີ ເຂົ້າຫ້ອງນີ້ ເຮັດບ່ອນໄກ່ຂັນກໍຄືຫ້ອງນີ້. ເປັນຫ້ອງໄກ່ຂັນຕົວນີ້ ຫ້ອງໄກ່ຂັນເນາະ ຫ້ອງນອນ. ມາເລີຍ ມື້ນັ້ນເລີຍບໍ່? ເອີ ມີແລ້ວບໍ່ຊະ? ມີແລ້ວ ພາເປີດໂຕດຽວນີ້ເດ້. ຮະ? ມາແລ້ວ ເອົາແລ້ວເນາະ ລູກໃຫຍ່ກໍ ເບິ່ງແລ້ວ ເອີ ຍ່າງກາຍໄປເລີຍເດ້ ຍ່າງກາຍໄປເລີຍ. ໂອ້ຍ ຊ່າງວ່າແທ້ເຮີ້ຍເນາະ. ຄິດແລ້ວພີ່ນ້ອງເອີຍເນາະ. ໂອ້ ແປັບໜຶ່ງ ແປັບໜຶ່ງພີ່ນ້ອງເອີຍ ເອົາກັນຈ້ອງກ່ອນ ບໍ່ໄດ້ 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 ບາດນີ້ ກັນຈ້ອງກໍຄືມີຢູ່ເນາະ. ໂອ້ ແດດ ແດດຫຍັງອັນນີ້ ແດດຝົນບໍ່ ຫຼືວ່າຈັ່ງໃດອັນນີ້ພີ່ນ້ອງເອີຍ. ມື້ນີ້ນະ ສາວມີນາເພິ່ນມານຳມື້ນີ້ນະພີ່ນ້ອງເອີຍເນາະ. ບໍ່ຈິກກໍວ່າ ໂອ້ຍ ເຮັດຈັ່ງໃດຊັ້ນ ມີການມີງານມອບກ່ອນຈັ່ງມາວ່າຊັ້ນ ພໍໄດ້ເປັນ ອັນນ່າ ຕາກ້ອງຈັບໃຫ້ແດ່. ບໍ່ເປັນຫຍັງວ່າຊັ້ນ ຢາກມານຳ ເອົາ ມາກໍມາ ແຕ່ມາກໍເປັນແບບນີ້ແຫຼະເນາະພີ່ນ້ອງເນາະ. ບາດນີ້ແດດ ໃສ່ເສື້ອແດດຊ່ຳໃດບາດນີ້ ມີຄັນຈ້ອງແລ້ວພີ່ນ້ອງເອີຍ ນີ້ເດ້. ອຸ້ຍ ຄັກນະ ໂລ່ມອີກເນາະ. ເດີ ຫ້ອງນ້ຳຫ້ອງໃນເພິ່ນເດີພີ່ນ້ອງເດີ. ເບິ່ງ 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 ບໍ່ຈິດໄປລ້າງນັ້ນກໍຕົກຂີ້ຕົມກີ້ນີ້. ກະຖືວ່າ ທາງນີ້ເນາະພີ່ນ້ອງເນາະ. ທາງນີ້ນີ້ຊິເປັນຫ້ອງຄືກັນນີ້ເນາະ ແຕ່ວ່າໄຂປະຕູໃຫຍ່ອອກມານີ້ເລີຍພີ່ນ້ອງເອີຍເນາະ. ໄຂປະຕູໃຫຍ່ເຂົ້າມານີ້ ໃສ່ບໍ່ໂປ່ງຢ້ຽມໃສ່ຕົວນີ້ ໃສ່ເນາະ ໃສ່ເລີຍ. ປະຕູເຮືອນຄົວແມ່ນຕົວນັ້ນເລີຍແມ່ນບໍ່? ປະຕູເຮືອນຄົວແມ່ນຕົວນັ້ນ ປະຕູໃຫຍ່ ປະຕູໂປ່ງຢ້ຽມມັນໜຶ່ງ ສອງ ສາມ ສາມປ່ອງ. ສີ່ຕົວນີ້ ໂອ້ ໂຫ ຕ້ອງໃສ່ໄດ໋ຕົວນີ້ເນາະ. ບໍ່ຄືໄດ໋ຄັນບໍ່ໃສ່ພີ່ນ້ອງ. ໜຶ່ງ ສອງ ສາມ ສີ່ ສີ່ ຕົວນັ້ນບໍ່ໃສ່ເນາະ. ແມ່ນ ບໍ່ໃສ່. ປະຕູ ຮະ ເອີ ສາມຊ່ອງ ສາມຊ່ອງ ສາມປ່ອງ ສອງຊ່ອງປ່ອງໜຶ່ງ ປະຕູໂປ່ງຢ້ຽມ ປະຕູໂປ່ງຢ້ຽມເທົ່າໃດເກາະ? ສາມຊ່ອງ ສາມຊ່ອງບໍ່? ສາມຊ່ອງ ເອົາໃສ່ສາມປ່ອງ ເອົາສາມບໍ່? ແມ່ນ ເພາະວ່າຫ້ອງເຈາະໆນີ້ໃສ່ສອງ ຕົວນີ້ຫ້ອງມັນກວ້າງກໍໃສ່ສາມ ເອົາແບບນັ້ນບໍ່? ສາມ ຫຼືວ່າຊິໃສ່ ຊິເອົາສອງຢ່າງລະສອງກໍໄດ້ ເອົາສອງເປັນຫຍັງເນາະ? ຕົວນີ້ສອງ ຕົວນີ້ສອງ ເອີ ຕົວນີ້ສາມ ເພາະວ່າຫ້ອງມັນໃຫຍ່ເດ້ ຫ້ອງນອນ ແມ່ນບໍ່? ເອີ ຫ້ອງນອນຄືຊິ 4 ແມັດພຸ້ນນະ ບໍ່? ແຕ່ໜ້າຊິກວ້າງກວ່າທາງນີ້ແມ່ນບໍ່? ໂອ້ ເນັ້ນຫ້ອງນອນກວ້າງເດ້ ເນັ້ນຫ້ອງນອນກວ້າງເນາະ. ເອົາ ພີ່ນ້ອງເອີຍ ກໍຖືວ່າປະຕູນີ້ເຮົານີ້ ປະຕູວົງຢືນເຮົານີ້ສອງເນາະ ວົງຢືນສອງ ປະຕູໃຫຍ່ໜຶ່ງ ປະຕູຄູ່ເນາະ ໃສ່ສາມບໍ່? ຮະ? ບໍ່ໃສ່ສາມບໍ່? ປະຕູ ເພາະວ່າໃສ່ອອກເຮືອນຄົວເດ້ ອະນາຄົດ ເອົ້າ ກໍຕົວນັ້ນລະວະ ອະນາຄົດເດ້ ຫ້ອງນອນເດ້ ຫ້ອງນອນນີ້ ຫ້ອງນອນນີ້ ປະຕູທາງເຂົ້າ ທາງເຂົ້າສາມເນາະ ສາມ ສາມ ວົງຢືນສອງ ວົງຢືນອັນນ່າ ໂຕປະຕູນ້ອຍນີ້ສອງເນາະ. ບວກກັບຕົວນີ້ເປັນສາມ. ຕົວໃຫຍ່ຕົວນີ້ ຕົວໜຶ່ງ. ແມ່ນ ຕົວນີ້ແມ່ນໂລ່ງເລີຍຕົວນີ້. ໂລ່ງເລີຍ. ອ້ອມແຕ່ນອກ. ອ້ອມແຕ່ນອກ. ຄັກບໍ່? ເຫັນແບບໃດນີ້ ບ່າວຄຳຫຼ້າເອີຍ ເຫັນແບບໃດ? ແດດເນາະ ບໍ່ໄດ້ ແດດ ແດດແຫຼະ. ໄວ້ກໍເຂົ້າຮົ່ມກ່ອນ. ນ້ຳແຂງບໍ່ມີຢູ່ບ້ານ. ບໍ່ມີບໍ່? ລົດນ້ຳມັນບໍ່ຫຼາຍ. ລົດນ້ຳມັນໜ້ອຍ. ນ້ຳມັນຫຍັງ? ນ້ຳມັນລົດຈັກ. ເຂົາຈະອອກໄປນອກນະ. ໂອ້ ຢ່າແລ້ວ. ບໍ່ຕ້ອງກິນດອກ ເຢັນ ເພາະວ່າດຽວນີ້ມັນຄົນເປັນປອດດຸ. ອົດເອົາ ອົດເອົາ ອົດເອົາຕິ. ລູກອັນບໍ່ ຊ່າງວຽງກໍຍັງເປັນປອດ. ມັນເປັນຕາຢ້ານເນາະ ນັ້ນກໍ ໂອ້ ເປັນຕາຢ້ານ ຄືເປັນແນວນັ້ນວະ. ຜູ້ໜຶ່ງເປັນ ຜູ້ໜຶ່ງຕໍ່ເນາະ. ແມ່ນ. ເປັນໂລກເຊື່ອມເຊື້ອຕິດຕໍ່ເລີຍ. ມັນໂລກເຊື່ອມຕໍ່. ໂລກຕິດຕໍ່ບໍ່? ເຂົາວ່າວັນລະໂລກ. ວັນລະໂລກ. ວັນລະໂລກບໍ່ເພິ່ນເວົ້ານະ? 30 ວັນ. ວັນລະໂລກ ມັນຊິມັກເຊື່ອມຕໍ່ເລີຍ. ວັນລະໂລກ ວັນລະໂລກ 30 ວັນ 30 ໂລກ. ລາວຫາກໍໄດ້ເປັນໄດ້ມາ 3 ວັນ ຫາກໍໄດ້ສາມໂລກ. ພໍແຮງເນາະ ບໍ່ຮອດ 30 ວັນເນາະ. ພໍແຮງແລ້ວເນາະ. ຢ່າ ບໍ່ເປັນດີກວ່າ. ບໍ່ເປັນ. ເອົາ ນັ້ນແຫຼະພີ່ນ້ອງເອີຍ. ເອີຍ ແລ້ວເບິດແລ້ວບໍ່? ແລ້ວກໍພັກຜ່ອນ ຄັນພັກຜ່ອນກໍພັກຜ່ອນກ່ອນກໍໄດ້. ພັກຜ່ອນກ່ອນ. ຮ້ອນເນາະ. ຮ້ອນແດດເນາະ. ມັນຮ້ອນແດດ ມັນຮ້ອນແດດ. ຖືວ່າມີການວາງແຜນໃນເລື່ອງເຮືອນຂອງທາງບ່າວຄຳຫຼ້າເພິ່ນນີ້ກໍພໍເຫັນຮູບເຫັນຮ່າງແລ້ວພີ່ນ້ອງເອີຍເນາະ. ພໍຮູ້ຈັກແລ້ວ ແຕ່ວ່າມັນຊັກຊ້ານຳຫົນທາງບາດນີ້ເນາະ. ຄຳວ່າມັນແຫ້ງແດດເລີຍນີ້ ໄຄຢູ່ດອກພີ່ນ້ອງເອີຍເນາະ ຍັງພໍຊິໃຫ້ກັບເພິ່ນເອົາແຮ່ຊາຍມາແດ່. ເປັນບ້ານແຄມທາງເນາະ. ແມ່ນ ຄັກຫັ້ນນະ. ຄືບ້ານນ້ອງຫຼ້າເຂົາສະບາຍ. ເອີຍ ຄັກເລີຍອັນນັ້ນນະ ເຂົາບໍ່ຢ້ານອີກ. ບໍ່ຢ້ານ. ຕິແຕ່ວ່າບອກໜ້ອຍໂພດ. ຝົນຕົກດິນເພິ່ນກໍກ້າເຂົ້າໄດ້ບັດ. ແມ່ນ ບລັອກເດີພີ່ນ້ອງເດີເນາະ ບລັອກນີ້ຍັງ ເບິ່ງພີ່ນ້ອງເນາະ ຄຸຍກັບຊ່າງແກ້ວກ່ອນ. ຮົ່ມບໍ່ແບບນີ້? ຮົ່ມເນາະ. ຮົ່ມດີຢູ່. ອັນນ່າ ບລັອກນີ້ອີກ 700 ເນາະ ແມ່ນບໍ່? ໂດຍ ໂດຍ. ບລັອກອີກ 700 ກ້ອນພີ່ນ້ອງເອີຍເນາະ. ໂດຍ. ແລ້ວກະອັນນ່າ ປູນ ປູນອີກເນາະ ປູນນີ້ເຈົ້າວ່າຈັກສອບ ສະເພາະກໍ່ກ່ອນຊະ? ໝົງ 20. ໝົງ 20 ນີ້ກະວ່າໄດ້ຢູ່ພີ່ນ້ອງ ເຫຼືອຢູ່ດອກ. ເຫຼືອຢູ່ ແຕ່ວ່າກະເຫຼືອກະເຮົາຍັງພໍເຮັດແນວອື່ນຢູ່. ໂດຍ. ເພາະວ່າເຮັດເອົາມາ ມີແລ້ວແມ່ນເອົາ 10 ໂລດ ເອົາ 20 ໂລດ. ແມ່ນໆ. ເພາະວ່າມັນກະໄດ້ໃຊ້ຫຼາຍໆຢ່າງຢູ່. ປູນ 20 ໂດຍ ບລັອກ 700 ເດີພີ່ນ້ອງເດີ. ແຕ່ວ່າຄືເຮົາເຮັດນີ້ ເຮົາຊິເຮັດອັນໃດກ່ອນນີ້? ເອົາ ເຮີ້ຍ ສ່ວນມາກກໍຕ້ອງຫຼັງຄາເດ້ເນາະ. ສ່ວນມາກກໍຕ້ອງເອົາຫຼັງຄາກ່ອນ ຖ້າເທຄານແລ້ວນະ. ຕອນນີ້ຕ້ອງການແຕ່ອີກ 200 ບລັອກ. ຕອນນີ້ນະ. ໂດຍ ບໍ່ພໍບໍ່ນີ້ນະ? ໂດຍ ບໍ່ພໍດອກ. ບໍ່ພໍດອກເນາະ. ບລັອກ 100 ກ້ອນ ເຮົາຈັບໃສ່ ຈັບໃສ່ຄາວດຽວກໍໝົດແລ້ວ. 200 ເດີພີ່ນ້ອງເດີ. ໂດຍ ອີກ 200 ພຸ້ນແຫຼະ ຄັນວ່າມັນ ເຮົາແບບວ່າມີອັນນັ້ນເນາະ. ໂດຍ. ມີງົບຫຼືວ່າຈັ່ງໃດກະ ມີງົບ ເພິ່ນມາສົ່ງຢູ່ດອກເນາະ. ແມ່ນ. ບລັອກນີ້ມັນຊິບໍ່ໜັກສ່ຳແຮ່ຊາຍເນາະ. ຊິມັງກະອີກປະມານແປດສອບນີ້ ເຈົ້າວ່າພໍເທຄານ ສຳລັບເທຄານ. ຕົວນີ້ສະເພາະເທຄານເດີພີ່ນ້ອງ ອັນນ່າທີ່ວ່າ 200 ກັບອັນນ່າແປດສອບນີ້ເນາະ. ໂດຍ. ແລ້ວກະໂຕນີ້ນີ້ ໂອ້ ຍັງບໍ່ແລ້ວເດີພີ່ນ້ອງເນາະ ມັນຍັງບໍ່ພໍ ມັນບໍ່ພໍໂຕທີ່ອັນນ່າເທຄານນີ້ແຫຼະ. ໂດຍ. ຫຼັງຈາກວ່າເທຄານແລ້ວຮຽບຮ້ອຍເນາະ ມັນຈະມີໃນເລື່ອງ ເຮົາຊິເລີ່ມຕົ້ນຈາກຫຼັງຄາເນາະ. ເຮັດຫຼັງຄາກ່ອນ. ມັນຮ້ອນຄືຊິແຫຼະພີ່ນ້ອງເອີຍເນາະ. ເຮັດຫຼັງຄາແລ້ວ ແລ້ວກໍກໍ່ຍາມໃດກໍໄດ້. ຫຼັງຄາ ເຈົ້າຄິດເຫັນຢູ່ບໍ່? ຄິດພໍ້ຢູ່ບໍ່? ສົມມຸດວ່າເລື່ອງໄມ້ເລື່ອງຕອກມັນນີ້ ຫຼືວ່າງົບນະ ກະວ່າງົບຊະ. ໂອ້ ງົບນີ້ຍັງບໍ່ຄິດເຫັນ. ຍັງບໍ່ຄິດເຫັນບໍ່? ໂດຍ. ເພາະວ່າ ເຫັນວ່າບ່ອນເອົາໄມ້ຊິມີຢູ່. ເອົາບ່ອນເຮົາເອົາແຕ່ເກົ່າຫັ້ນແຫຼະ. ໂດຍ. ເຮົາເອົາບ່ອນອື່ນມັນແພງເດ້. ມັນກະປະຢັດແດ່ໜ້ອຍໜຶ່ງເນາະ. ມັນແພງໄດ໋ ເອົາບ່ອນອື່ນ. ແມ່ນ ພີ່ນ້ອງເອີຍ. ນີ້ບ່ອນເພິ່ນຮູ້ຈັກນະ. ໂດຍ. ບ່ອນຊ່າງແກ້ວເພິ່ນຮູ້ຈັກ ກໍໄດ້ ຄັນວ່າມີງົບເນາະ. ໂດຍ. ຄັນວ່າມີງົບ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ນະ ຊິອັນນ່າ ໃຫ້ກັບທາງຊ່າງແກ້ວເພິ່ນປະສານງານ. ໂຕນີ້ນະຄືຊ່າງແກ້ວເພິ່ນຮູ້ຈັກບ່ອນເອົາແຫຼະ ເພິ່ນຄຸຍກັນ ພໍຫຼຸດລະຫຼຸດເນາະ. ໂດຍ. ຄືເຮົາໄປສ້າງເອງນີ້ ຫ້ວຍ ເຮົາບໍ່ລຶ້ງບໍ່ເຄີຍກັບເພິ່ນເນາະ. ແມ່ນ. ທາງຊ່າງແກ້ວໄປນີ້ຄືຊິມີເປີເຊັນຫຼຸດກ່ອນພີ່ນ້ອງເອີຍ. ມີແຕ່ໂຕໃນເລື່ອງໂຄງຫຼັງຄານີ້ແຫຼະເດີພີ່ນ້ອງເດີເນາະ ແລ້ວກໍຊິເປັນຄ່າຊ່າງອີກໄດ໋ເນາະໂຕນີ້. ໂດຍ. ມັນຄ່າຊ່າງທັງ ເທື່ອ ໂອ້ຍ ເທື່ອລະງວດເດ້ເນາະຊ່າງແກ້ວເນາະ. ໂດຍ ໂດຍ. ເທື່ອລະງວດ ສະເພາະຂຶ້ນຫຼັງຄານີ້ເຈົ້າວ່າເທົ່າໃດນີ້? ສຳລັບຄ່າຊ່າງມັນ 18,000. 18,000. ໂດຍ. ເອົາໄມ້ຂຶ້ນ ມຸງພ້ອມ ມຸງພ້ອມ ໄມ້ສະຫຼາພ້ອມ ໂດຍ ສັງກະສີພ້ອມເດີພີ່ນ້ອງເດີ. ໂດຍ. ຄື ເພາະວ່າແຕ່ເກົ່າເອົາ 15 ເພາະວ່າຊ່ວງນີ້ມັນໄຟຟ້າບໍ່ມີ ເຮົາກໍຕ້ອງໃຊ້ນ້ຳມັນຈັກ. ເອີ ຫັ້ນ ໂດຍ ເທົ່າໃດກໍ 15 16 17 ໂດຍ ອີກ 18 ເນາະ ອີກ 3,000 ນະ ລາວໄລ່ຄ່າແບບວ່ານ້ຳມັນເດີພີ່ນ້ອງ ນ້ຳມັນ ແມ່ນໆໆ ບໍ່ກົບໄມ້ກົບຕອກເດ້ນະ. ກໍພຸ້ນໜ້າຈະໝົດລາວນັ້ນ. ເອົ້າເນາະ ລາວໄລ່ເຜື່ອເດີພີ່ນ້ອງ ບໍ່ຕິລາວ. ໂດຍ ເພາະວ່າເຮົາມາເຮັດເຮືອນຢູ່ອັນນ່ານອກທົ່ງນາ ໂດຍ ກໍບໍ່ຕິ ຖືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຄິດອອກເນາະ ໃນເລື່ອງການງານຂອງທາງຊ່າງແກ້ວເພິ່ນຕ້ອງໄດ້ພໍແບບນີ້. ເພາະສະນັ້ນເຮົາກໍເຂົ້າໃຈໃນເລື່ອງແບບວ່າ ລາວເພີ່ມຂຶ້ນນີ້ ເພີ່ມຂຶ້ນຍ້ອນສາເຫດໃດພີ່ນ້ອງເອີຍເນາະ. ໂດຍ. ກໍຂຶ້ນຫຼັງຄານີ້ 18 ເດີພີ່ນ້ອງເດີ ໃນເລື່ອງງົບຄ່າສ້າງ. ອັນນີ້ກໍເຮົາມາແຈ້ງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ຮູ້ກ່ອນ ມີອັນໃດເຮົາກໍຊິໄດ້ມາແຈ້ງໃຫ້ກັບ FC ຮູ້ອີກເທື່ອເນາະ. ແມ່ນ. ເອົາ ເຮົາພໍຮູ້ແລ້ວລະພີ່ນ້ອງເອີຍ. ໄປ ເຮົາຫາເຊົາເມື່ອຍກ່ອນ ໄປ. ໂດຍ ເຊົາເມື່ອຍກ່ອນເດ້ ຮ້ອນນະເນາະ. ແດດເລີຍໄດ໋. ໄປ ໄປພຸ້ນບໍ່? ໄປພຸ້ນແຫຼະ. ໄປ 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 ໄປຫາກິນນ້ຳເຢັນໆ ເລີຍ. ເອົາຊະພີ່ນ້ອງເອີຍເນາະ ຖືວ່າຄິດອອກແລ້ວພີ່ນ້ອງເອີຍເນາະ ວ່າອັນນ່າ ການວາງແຜນຂອງທາງເຮືອນເພິ່ນນີ້ ມັນຊິເປັນຢູ່ໃນລັກສະນະແບບໃດ ແຕ່ວ່າ ດັງໄຟຂຶ້ນແດ່. ເອົາຫຍັງ? ຕົ້ມມາມ່າມີໄວ້ ຕົ້ມມາມ່າ ບໍ່ຄຳຊິມາ. ໂອ້ໂຫ. ໂອ້ ດັງໄຟໄດ້ກິນມາມ່າເອົານີ້ແຫຼະມື້ນີ້. ເຮັດເຜື່ອໄວ້ພີ່ນ້ອງເນາະ ເຜື່ອເກາະເຮືອນຄົວອອກຢູ່ພຸ້ນເນາະ ຢູ່ຂ້າງນີ້ນະ ໄວ້ສຳລັບຕໍ່ໄປຊະພີ່ນ້ອງເນາະ. ຕໍ່ໄປເຮົາມີເງິນມີຄຳ ເຮັດຄືເຮືອນນ້ອງຈ້ອຍລົງມາພີ້ເນາະ ມັນກໍກວ້າງເນາະ ບ່ອນນັ່ງຊະພີ່ນ້ອງເອີຍເນາະ ບ່ອນນັ່ງ. ເອົາ ແນວໃດກໍໄດ້ ຝາກພໍ່ແມ່ພີ່ນ້ອງ FC ເບິ່ງຊົມໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ ຕິດຕາມກັນເຂົ້າມາ ໃກ້ຊິສຳເລັດໄປຢູ່ໃນຂັ້ນຕອນໜຶ່ງແລ້ວ. ຍັງໃຫ້ກັບຊາຍນີ້ແຫຼະພີ່ນ້ອງເອີຍເນາະ. ໄປຊະໄປ ເບິ່ງ ລຸ້ນເບິ່ງ ລຸ້ນເບິ່ງ ເອົາຊະ ຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງເດີ.